ຂັ້ນແລກຂອງຊິເຂົ້າປະຖົມຍະຊານ ນີ້ຂັ້ນແລກ ຖ້າຜ່ານຕົວນີ້ໄປ ໜຶ່ງ ສອງ ສາມ ສີ່ ມາເລີຍ ເຕັມໆເລີຍ. ນີ້ແຫຼະ ໃຫ້ຈະເລີນອານາປານະສະຕິແບບຈິງຈັງ ຢ່າສູ່ເຮັດເລາະຫຼິ້ນເດີ. ອັນນີ້ໃຜຈະເລີນຈິງ ເຈີຂອງຈິງ. ເພາະສະນັ້ນຂໍໃຫ້ຍາດໂຍມໄດ້ເຈີແຕ່ຂອງຈິງ. ນີ້ຍາດໂຍມອອກມາຈາກສະມາທິ ເກີດປີຕິລົມອັດຄໍ ປີຕິເກີດຂຶ້ນ ນີ້ແຫຼະ ຂັ້ນປະຖົມຍະຊານ ຊານອ່ອນໆ ອັນນີ້ຄືປີຕິເຂົາເກີດ ເຮົາຕ້ອງປະຄອງ ເພາະວ່າເຂົາຍັງນ້ອຍຢູ່ ເຂົາເຈີຄວາມສຸກແບບລິ້ມລົດຊາດຂອງອານາປານະສະຕິ. ອັນນີ້ຄືອອກມາເອງເລີຍ ນີ້ຄືປີຕິຂອງເຂົາ. ຕ້ອງໂມທະນາສາທຸກັບນາມະເກດເດີ ຍາດໂຍມໃຜຢາກໄດ້ບຸນນຳ. ຄູບາປຶ້ມໃຈໜັກທີ່ມີລູກສິດເຮັດແບບຈິງໆຈັງໆ. ລົມອັດຄໍບໍ່ລູກ? ລົມອັດຄໍ. ນວດເອົາບໍ່? ບໍ່ນວດ ບໍ່ນວດ ມັນລົມອັດຄໍ ມັນປີຕິມັນເກີດ. ອໍ ປີຕິເກີດ ປີຕິເກີດ. ສາທຸ ອະນຸໂມທະນາບຸນນຳ. ນີ້ຄືປີຕິເກີດ ປະຖົມຍະຊານ ອອກມາຈາກສະມາທິ. ນ້ຳຕາບໍ່ຮູ້ວ່າມັນມາຈາກໃສ ມັນອອກມາເອງ. ມັນອືນຂຶ້ນມາເອງເນາະ. ມັນອືນຂຶ້ນມາເອງ. ບໍ່ແມ່ນວ່າມີຄວາມປຸງແຕ່ງຫຍັງຕ່າງໆ ບໍ່ແມ່ນເນາະ ມັນອືນມາເອງ. ມັນອືນມາເອງ. ອັນນີ້ຍາດໂຍມຕ້ອງເຂົ້າໃຫ້ມັນເຖິງເດີ ຕ້ອງເຂົ້າມັນເຖິງ. ນີ້ນ້ຳຕາຄໍເລີຍ. ນີ້ນ້ຳຕາ ນີ້ນ້ຳຕາຄໍ ນີ້ຄືປີຕິເຂົາເກີດ. ນີ້ຄືຂັ້ນປະຖົມຍະຊານ. ເຮົາເຂົ້າໄປ ໃຜສຳຜັດໄດ້ລົມຕົວນີ້ ລົມມັນຈະອັດຂຶ້ນປຶບ ນ້ຳຕາມັນຈະຟໍອອກມາ ມັນຈະອີ່ມແບບ ລາວເຈີໂຍມແມ່ທີ່ວ່າໄປ ອັນເອົາເຂົ້າໃຫ້ ນ້ຳຕາລາວໄຫ້ກຸໄຫຼອອກມາໃນຄວາມສົງສານ ຈິດມັນອ່ອນນ້ອມຖ່ອມຕົນນະ. ຄົນມີປີຕິຕະຫຼອດເນາະ. ສາສະໜາພຸດເຮົານີ້ເປັນສາສະໜາທີ່ອ່ອນໂຍນ ສາສະໜາປານີບ ຂອງປານີບ ຂອງລະອຽດ. ຖ້າໃຜຈິດໃຜແຂງກະດ້າງນະ ຜູ້ນັ້ນຈະບໍ່ເຫັນຫຍັງເລີຍ ຈະເສຍຊາດເກີດລ້າໆເລີຍ. ເພາະສະນັ້ນ ເຮົາທຳລາຍຊະ ອັດຕາຕົວຕົນ ທິດຖິມານະ ຢ່າມີເລີຍ. ເຮົານອບນ້ອມຖ່ອມຕົນ ທັງກາຍວາຈາໃຈ ເຂົ້າຈະເລີນຮັກສາສິນ ບຳເພັນພຽນພາວະນາ ມັນຊິເກີດແບບນີ້ແຫຼະນີ້ນະ ຫາຄວາມສຸກປະມານບໍ່ໄດ້.